ສະບາຍດີເນາະ, ມື້ນີ້ເຮົາມາເບິ່ງເວັບຕົວທີ່ວ່າ ເປັນເວັບທີ່ເຮົາສົ່ງກ່ຽວກັບໄຟລ໌ເນາະ ໃຫ້ຄົນອື່ນດາວໂຫຼດເນາະ. ແຕ່ເວລາທີ່ຄົນອື່ນທີ່ດາວໂຫຼດຫັ້ນ ມັນຈະຢູ່ໃນລັກສະນະທີ່ຄ້າຍໆກັບຢູທູບເນາະ. ເວັບພວກນີ້ຂ້າພະເຈົ້າຫຼິ້ນໄດ້ນານແລ້ວ ແຕ່ວ່າ ຕົວນີ້ມັນຈະພິເສດກວ່າຕົວອື່ນໆ ຍ້ອນວ່າຕົວນີ້ມັນມີທາງສອງທາງທີ່ເຮົາສາມາດຫາລາຍໄດ້ຈາກເວັບຕົວນີ້, ແຕ່ຂ້າພະເຈົ້າຈະມາແນະນຳຊ່ອງທາງທີໜຶ່ງກ່ອນ, ຊ່ອງທາງທີສອງ ຂ້າພະເຈົ້າຈະບໍ່ນຳມາແນະນຳເນາະ, ໃຫ້ສຶກສາເອງໄປ, ເພາະວ່າເວັບຕົວນີ້ຈະມີຜົນປະໂຫຍດຢູ່ທີ່ສອງຢ່າງເລີຍ. ຢ່າງທີໜຶ່ງເນາະ ຄືເຮົາເມິກໄຟລ໌ເນາະ, ເມິກໄດ້ໄຟລ໌, ຕົວຢ່າງວ່າເຮົາມີໄຟລ໌ຕົວໃດຕົວໜຶ່ງນັ້ນ ເຮົາຕ້ອງການໃຫ້ຄົນອື່ນດາວໂຫຼດ, ເຮົາກໍເມິກໃຫ້ມັນເປັນໄຟລ໌ ແລ້ວເຮົາຈຶ່ງຖິ້ມໃຫ້ຄົນອື່ນເນາະ, ຄືນີ້ແຫຼະ. ອັນນີ້ຄືໄຟລ໌ຢູ່ໃນນີ້ເນາະ, ແລ້ວເວລາທີ່ຄົນອື່ນດາວໂຫຼດໝົດລະ ເຮົາຈະໄດ້ເງິນຄືນີ້, ຄລິກຄັ້ງໜຶ່ງ ຈະໄດ້ເງິນນະ 0.01 ຢູໂຣເນາະ. ນີ້ ແຕ່ຄົນຕ່າງຊາດ ເຊັ່ນ ຢູ່ທາງຢູໂຣບກັບອາເມລິການີ້ ຈະຄູນດ້ວຍ 6 ຈຸດປາຍຫາ 10 ດອນລາ ຫຼື 10 ຢູໂຣເນາະ. ແຕ່ວ່າ ຕົວນີ້ຄື 6.91 ເນາະ, ເພາະວ່າຂ້າພະເຈົ້າໃຊ້ VPS VPS ຕົວນີ້ເນາະ, VPS ຂ້າພະເຈົ້າເຊົ່າຢູ່ຕ່າງປະເທດມາ ຈະໄດ້ຫຼາຍກວ່າ. ແລ້ວສຳລັບ IP ຄອມທີ່ຢູ່ໃນປະເທດລາວເນາະ, ນີ້ຄືຂ້າພະເຈົ້າໃຊ້ຄອມຂອງຂ້າພະເຈົ້າເອງ. ແລ້ວ IP ໜຶ່ງຕໍ່ 24 ຊົ່ວໂມງ ສາມາດຄລິກແລ້ວໄດ້ເງິນພຽງຄັ້ງດຽວຕໍ່ມື້ເທົ່ານັ້ນ. ເຫຼືອຈາກນັ້ນໄປ ເຮົາຄລິກຈັກຄັ້ງກໍບໍ່ໄດ້ເງິນແລ້ວເນາະ, ເຮົາຄລິກໄປເພື່ອໄປດາວໂຫຼດນະ. ແລ້ວເຮົາເບິ່ງນີ້ວ່າເປັນຈັ່ງໃດ, ຂ້າພະເຈົ້າຈະເອົາໄປທົດລອງໃຫ້ທຸກຄົນເບິ່ງວ່າໄດ້ເງິນແທ້ຫຼືບໍ່ໄດ້ແທ້ເນາະ. ຕົວນີ້ມັນໄດ້ແທ້ເນາະ, ມັນຈ່າຍແທ້ເນາະ. ທຸກຄົນສາມາດໄປສຶກສາຢູ່ນຳຢູທູບກໍໄດ້ເນາະ ຖ້າບໍ່ເຊື່ອ. ເວລາທີ່ເຮົາຄລິກລິງ ເຮົາສ້າງລິງຕົວນີ້ນະ, ເຮົາຈະສົ່ງໃຫ້ໝູ່ເພື່ອນ, ຕົວຢ່າງເຮົາມີໂປຣແກຣມຕົວໃດຕົວໜຶ່ງ ຕ້ອງການໃຫ້ສົ່ງໃຫ້ໝູ່ດາວໂຫຼດເນາະ, ເຮົາກໍມາສ້າງນີ້ເລີຍ ແລະ ເອົາລິງຂອງໂປຣແກຣມຕົວນັ້ນມາໃສ່ນີ້, ເຮົາຈຶ່ງສົ່ງໄປທາງອີເມວບໍ, ທາງເຟສບຸກບໍ, ທາງໃດກໍໄດ້ເນາະ, ທາງເທເລແກຣມ ວອດແອັບ ໄປໃຫ້ເຂົາດາວໂຫຼດເນາະ. ເຮົາເບິ່ງດີໆເນາະ, ແລ້ວຂ້າພະເຈົ້າຈະໄປທົດລອງໃຫ້ທຸກຄົນເບິ່ງວ່າເງິນຈະຂຶ້ນຈັ່ງໃດຈັ່ງໃດນະ, ແລ້ວຈະອະທິບາຍເປັນຂັ້ນຕອນໄປເນາະ. ຕອນນີ້ ໜຶ່ງເນາະ, ຄລິກຄັ້ງໜຶ່ງ ສອງຄັ້ງ ແລ້ວກໍບວກກັບຕົວນີ້ເປັນຫ້າຄັ້ງເນາະ. ຖ້າຢູ່ປະເທດລາວນີ້ ຫ້າຄັ້ງເຮົາກໍໄດ້ຕົວນີ້, ຫ້າຄັ້ງເທົ່າກັບຕ່າງປະເທດຄັ້ງດຽວເນາະ, ປະເທດລາວຫຍອດໄດ້ນ້ອຍເນາະ. ແລ້ວຕອນນີ້ຕົວຢ່າງວ່າ ຂ້າພະເຈົ້າເອົາຕົວນີ້ເນາະ, ເອົາຕົວນີ້ ຕົວທີສອງເນາະ, ຍັງບໍ່ມີໃຜດາວໂຫຼດເລີຍ ແລ້ວບໍ່ໄດ້ເງິນອີກເນາະ. ຂ້າພະເຈົ້າເອົາໄປເທສໃນ VPS VPS ຈະໄດ້ສູງ, ຄັ້ງດຽວກໍໄດ້ 0.1 ຢູໂຣແລ້ວນະ. ໄປເປີດຢູ່ VPS ເນາະ. ນີ້ ວິທີການດາວໂຫຼດເນາະ, ຖ້າເຮົາລໍຖ້າໃຫ້ຈົບເນາະ, ຄລິກໄປທີ່ນີ້, ຄລິກໄປທີ່ Verify ເວລາທີ່ເຂົາສົ່ງໄຟລ໌ມາໃຫ້ເຮົາ ແລ້ວເຮົາຄລິກໄປທີ່ Continue ເນາະ, Continue. ແລ້ວຕົວເລກນີ້ສຳຄັນຄື ຖ້າເຮົາລໍຖ້າໃຫ້ຕົວເລກນີ້ເທົ່າສູນເລີຍ ຈຶ່ງຄລິກໄປທີ່ດາວໂຫຼດນີ້, ຄົນທີ່ສົ່ງໄຟລ໌ມາເຂົາຈະໄດ້ເງິນ. ແຕ່ວ່າຖ້າເຮົາຍັງບໍ່ໝົດ ເຮົາຄລິກໄປແລ້ວຈະຄລິກ, ບາງຄັ້ງຄລິກບໍ່ໄດ້, ບາງຄັ້ງຄລິກໄປເຂົາກໍບໍ່ໄດ້ເງິນ. ຕອນນີ້ໄດ້ແລ້ວ, ມັນຮອດສູນແລ້ວເນາະ. Continue ຄລິກໄປດາວໂຫຼດເນາະ, ແລ້ວເຮົາມາເບິ່ງຕົວນີ້ເບິ່ງ, ມາເບິ່ງຕົວນີ້ເດີ, ຍອດຂອງຕົວນີ້ຈະເກີດຂຶ້ນນະ. ຫຼັງຈາກນີ້ຂ້າພະເຈົ້າຈະມາຣີເຟຣຊໃຫ້ທຸກຄົນເບິ່ງເນາະ, ເພາະວ່າຂ້າພະເຈົ້າໄປດາວໂຫຼດລິງໄຟລ໌ຕົວນັ້ນ, ຄລິກໄປຈົນເຖິງໄຟລ໌ເນາະ, ນີ້ ເຖິງໄຟລ໌ແລ້ວ, ຜ່ານລະ, ຕອນນີ້ນະ ຜ່ານແລ້ວ. ຖ້າຜ່ານມານີ້ແລ້ວ ເຮົາໄປເບິ່ງຍອດ, ໄປເບິ່ງຍອດ ຣີເຟຣຊກ່ອນນະ. ລໍຖ້າແປັບດຽວເນາະ. ກຳລັງຣີເຟຣຊຢູ່ ເບິ່ງເດີ. ໂຕນີ້ຈະມີໜຶ່ງຄລິກ ແລ້ວກໍໄດ້ຄູນປະມານເທົ່າໃດກໍບໍ່ຮູ້ ແຕ່ວ່າອິນເຕີເນັດຊ້າເນາະ ລໍຖ້າແປັບດຽວ. ແນ່ ເກີດຂຶ້ນແລ້ວ ແນ່ ແມ່ນບໍ່? ໂຕນີ້ນີ້ 0.1 ຢູໂຣ ໜຶ່ງຄລິກ ຄລິກຄັ້ງໜຶ່ງໄດ້ເທົ່ານີ້ ໄດ້ດີກວ່າຢູທູບອີກເນາະ. ແນ່ ໄດ້ 10 ເນາະ ໄດ້ 10 ເຂົາເອົາ 10 ມາຄູນເນາະ ຫຼືວ່າເອົາ 10 ໂຕນີ້ໄປຫານໃຫ້ 1000 ວິວເມື່ອໃດ ຈະໄດ້ຢູ່ທີ່ 10.61 ຢູໂຣ. ສະນັ້ນ ໂຕນີ້ຄືໂຕທີ່ເຂົາວ່າ revenue per mille per mille ແລ້ວຄ່ານັ້ນເຂົາຈະຂຽນດ້ວຍຕົວຫຍໍ້ວ່າ RPM ເນາະ. ແນ່ ສີ່ຄລິກແລ້ວເນາະ ແນ່ ເມື່ອກີ້ໄດ້ສອງ ຕອນນີ້ໄດ້ສາມເນາະ. ແຕ່ວ່າເຮົາກັບເອົາໄປຄລິກຄັ້ງທີສອງຢູ່ໃນ IP ຕົວເກົ່າ ຈະບໍ່ໄດ້ເງິນແລ້ວ. ເຮົາຄລິກສ່ຳໃດກໍບໍ່ໄດ້ ຕ້ອງ IP ໜຶ່ງ ຄລິກພຽງຄັ້ງດຽວພາຍໃນ 24 ຊົ່ວໂມງ ຈຳໄວ້ 24 ຊົ່ວໂມງຈຶ່ງໄດ້ຄລິກຄັ້ງໜຶ່ງ. ເຖິງວ່າເຮົາຈະຄລິກຫຼາຍໄຟລ໌ໄປກໍບໍ່ໄດ້ແລ້ວເນາະ. ແລ້ວນີ້ຄື IP ຢູ່ຕ່າງປະເທດເນາະ ເພາະວ່າຂ້າພະເຈົ້າເຊົ່າ IP ຢູ່ຕ່າງປະເທດເນາະ ແລ້ວມັນຈະໄດ້ສູງ. ຕົວຢ່າງ ຂ້າພະເຈົ້າເອົາໄປຄລິກຢູ່ໃນ IP ຄອມຂອງຂ້າພະເຈົ້າເອງ ຢູ່ໃນພື້ນທີ່ຂອງປະເທດລາວເນາະ. IP ຢູ່ໃນປະເທດເຮົາ ຢູ່ທະວີບເຮົາ ຄ່ອນຂ້າງໄດ້ຕ່ຳເນາະ ບໍ່ວ່າຢູທູບ ບໍ່ວ່າອີ່ຫຍັງເລີຍ. ແລ້ວເອົາໂຕນີ້ເນາະ ເບິ່ງເດີ ເບິ່ງເດີ ຕອນນີ້ເນາະ ເບິ່ງເດີ ນີ້ ເບິ່ງດີໆ ຂ້າພະເຈົ້າເອົາໂຕນີ້ໄປ ໂຕທີສາມເດີ ວ່າມັນຈະຄລິກຄັ້ງໜຶ່ງຈະເກີດຂຶ້ນເທົ່າໃດເນາະ. ແລ້ວຂ້າພະເຈົ້າຈະມາອະທິບາຍໃຫ້ອີກ. ຂ້າພະເຈົ້າລິງຕໍ່ກັບຄອມຂອງຂ້າພະເຈົ້າເຂົ້າທີ່ TeamViewer ເນາະ ໄປຫຼິ້ນຄອມຂອງຂ້າພະເຈົ້າເອງເລີຍເນາະ. ຈັດໃຫ້ມັນໃຫຍ່ກ່ອນເນາະ ປັບ ລໍຖ້າແປັບດຽວເນາະ. ເນັດຊ້າຢູ່ ເພາະວ່າອັນນີ້ຊ້າຍ້ອນວ່າໃຊ້ອິນເຕີເນັດລາວແຫຼະ. ຂ້າພະເຈົ້າໃຊ້ຄອມຂອງຂ້າພະເຈົ້າອີກໜ່ວຍໜຶ່ງຕ່າງຫາກເນາະ. ແລ້ວກໍມາຄລິກທີ່ນີ້ ມາຄລິກປັບ IP ຕົວໜຶ່ງຄລິກຈັກຄັ້ງກໍຢ່າ ພຽງແຕ່ຄັ້ງທຳອິດເທົ່ານັ້ນທີ່ໄດ້ເງິນເນາະ ໃຫ້ຈື່ໄດ້ພາຍໃນ 24 ຊົ່ວໂມງເດີ. ແລ້ວໄປຄລິກໃນຄ່າເນາະ ຄ່າ ໜຶ່ງ ສອງ ສາມນະ ມີສອງຈຸດ ຄລິກໄປ verify ເນາະ ຕຽມຕົວ continue. ແລ້ວຕົວນີ້ເຮົາບໍ່ຕ້ອງຄລິກ ເຮົາໄປລໍຖ້າຕົວນີ້ເນາະ ລໍຖ້າຕົວເລກນີ້ຖອຍຫຼັງໃຫ້ຮອດສູນເນາະ ເພື່ອໃຫ້ເຮົາຄລິກໄປນະ ເຂົາຈະໄດ້ເງິນນະ. ຖ້າເຮົາຮັກເຂົານະ ເຮົາຈະຄລິກໄປເພື່ອໃຫ້ເຂົາໄດ້ເງິນ ແຕ່ຕ້ອງຮັກກັນນະ ເຮັດເປັນທີມໜຶ່ງ. ໄດ້ລະນະ ຕອນນີ້ໄດ້ແລ້ວລະ. ເຮົາມາເບິ່ງກັນສາກ່ອນ. ເອົາ ເນາະ ຕອນນີ້ບໍ່ໄດ້ຫຍັງແມ່ນບໍ່? ຕົວທີສາມເດີ ເບິ່ງໃຫ້ຊັດເຈນເລີຍເດີ ລະ refresh ກ່ອນ ແນ່ ໄດ້ລະນະ ເບິ່ງ ໄດ້ເງິນແລ້ວນະ ນີ້ ແຕ່ວ່າຍ້ອນຫຍັງໂຕນີ້ຈຶ່ງອອກໜຶ່ງ ແຕ່ໂຕນີ້ຄືວ່າບໍ່ໄດ້ຫຍັງເລີຍ ເກີດຂຶ້ນແລ້ວເນາະ ຍ້ອນວ່າ ຂ້າພະເຈົ້າຈະໄລ່ໃຫ້ທຸກຄົນເຫັນເນາະ ເຂົາປຽບທຽບກັບ 1000 ວິວເນາະ ເຮົາເອົາມາປຽບທຽບກັບ 1000 ວິວ ມາໄລ່ ເຮົາເອົາໂຕນີ້ມາໄລ່ກ່ອນເນາະ. ເດີ ໂຕນີ້ແມ່ນໄດ້ຢູ່ ໂອ້ຍ ແມ່ນຫຍັງວະ ຫຍັງເກີດຂຶ້ນ? 10.61 ຢູໂຣເນາະ. ເຮົາໂຕນີ້ມາໄລ່ກ່ອນ ເຮົາຕ້ອງເອົາໂຕນີ້ມາຫານໃຫ້ພັນເນາະ. ແນ່ ໄດ້ໜຶ່ງເດ້ 0.01 ແລ້ວມັນຈຶ່ງໄດ້ໂຕນີ້ເນາະ. ແຕ່ມາເບິ່ງປະເທດລາວເນາະ ປະເທດລາວ IP ຢູ່ໃນປະເທດລາວ. ອັນນີ້ຄືຂ້າພະເຈົ້າໃຊ້ຄອມຂອງຂ້າພະເຈົ້າເອງເນາະ ແລ້ວເອົາ 2.27 ເນາະ ມາຫານໃຫ້ພັນ ວ່າມັນຈະອອກຢູ່ໃນທົດສະນິຍົມ ຢູ່ໃນສາມຕົວເລກນີ້ບໍ່? ຖ້າບໍ່ອອກ ມັນຈະບໍ່ໂຊຢູ່ນີ້ເນາະ ຕ້ອງໄດ້ຢູ່ປະມານທີ່ສາມຫຼືສີ່ຄັ້ງ ສາມຫຼືສີ່ IP ມາຄູນກັບຕົວນີ້ ໃຫ້ມັນຕ້ອງຮອດຢູ່ເລກຈຸດສອງໂຕນີ້ ມັນຈຶ່ງໂຊຢູ່ນີ້ເນາະ ເພາະວ່າເຂົາມີທົດສະນິຍົມໄປພຽງສອງໂຕເທົ່ານັ້ນ ມັນຈະບໍ່ໂຊອອກເນາະ. 2.27 ແມ່ນບໍ່? ຫານໃຫ້ພັນ ປຶບ ແນ່ ມັນບໍ່ອອກເນາະ ເພາະວ່າຢູ່ໃນເວັບມັນເອົາໄດ້ເທົ່ານີ້ ຍັງບໍ່ໄດ້ເນາະ. ແລ້ວເຮົາຕ້ອງເອົາຕົວນີ້ມາຄູນກັບຈັກຄັ້ງ ຄູນສີ່ຄັ້ງບໍ? ຄູນສີ່ຄັ້ງນີ້ອອກແລ້ວ ຄູນສີ່ຄັ້ງຫຼືສາມຄັ້ງ ມັນຈະໂຊອອກ. ສະແດງວ່າປະເທດລາວນີ້ IP ຂອງທາງເອເຊຍ ຫຼື ປະເທດລາວເນາະ ມັນຂຶ້ນກັບແຕ່ລະປະເທດອີກ ຕົວນີ້ນະ. ສຳລັບປຽບທຽບກັບປະເທດລາວເອງເນາະ ປະມານຢູ່ທີ່ຫ້າເນາະ ຕົວຢ່າງຫ້າຄົນ ຫ້າ IP ມາວິວໄຟລ໌ຂອງເຮົາ ເທົ່າກັບໜຶ່ງ IP ເນາະ ເທົ່າກັບໜຶ່ງ IP ຂອງຄົນຕ່າງຊາດ ຄົນຕ່າງປະເທດເຂົາວິວເຂົ້າເຖິງໄຟລ໌ຂອງເຮົາທີ່ເຮົາເອົາສົ່ງໃຫ້ເຂົາດາວໂຫຼດເນາະ. ສະແດງວ່າເວລາທີ່ເຮົາຕ້ອງການເຮັດທີມງານເພື່ອມາຫາເງິນຢູ່ທາງໃນເວັບຕົວນີ້ ເຮົາຕ້ອງໄປເຊົ່າຕົວນີ້ເດີ ຕົວນີ້ ຕົວທີ່ຂ້າພະເຈົ້າກຳລັງຄລິກອອກນີ້ ຄືໄປເຊົ່າ VPS ຂອງຄົນຕ່າງປະເທດເນາະ. ຕົວຢ່າງວ່າປະມານຢູ່ທີ່ພັນຄົນ ທີມງານຂອງເຮົາມີຢູ່ພັນຄົນ ພັນຄົນ ແຕ່ຄົນໜຶ່ງ ພັນຄົນ ຫຼື ພັນ IP ເນາະ IP ຄອມເດີ ແລ້ວເກືອບໝົດມື້ ຫຼື ໝົດມື້ເຮົາຫຼິ້ນໄດ້ຮອດພັນນະ ໃຫ້ທີມງານທຸກຄົນທີ່ເຮັດວຽກເຕັມໆ ພັນຄລິກ ພັນຄັ້ງເລີຍ ເອົາມາຄູນກັບ 0.01 ເນາະ ເພາະ 0.01 ຄືຂ້າພະເຈົ້າເອົາມາຈາກຕົວນີ້ 0.01 ຢູໂຣເນາະ ຕົວນີ້ໄດ້ຈິງເດີ ແລ້ວໄດ້ 10 ຢູໂຣເນາະ 10 ຢູໂຣ ສະແດງວ່າເຮົາເຮັດວຽກຫຼິ້ນສະເພາະອິນເຕີເນັດໄດ້ 10 ຢູໂຣ ຕັ້ງເປັນທີມງານເກີດຂຶ້ນມານະ ແຮ່ງມີຄົນຫຼາຍ ຖ້າເຮົາຄລິກເປັນໝື່ນຄົນ ໝື່ນ IP ມາຄລິກນີ້ ເຮົາຈະໄດ້ເປັນ 100 ຫຼຽນ ຖ້າເຮົາຄລິກໝົດໝື່ນໜຶ່ງຕໍ່ 24 ຊົ່ວໂມງ ແລ້ວໝູ່ກໍເຮັດຄືກັນກັບເຮົາ ເຮົາຈະໄດ້ຫຼາຍສ່ຳນັ້ນຄືກັນເນາະ ແລ້ວຈະໄດ້ຫຼາຍກວ່າການເຮັດວຽກ ແຕ່ວ່າຕ້ອງທີມງານທີ່ເຮັດວຽກໄປພ້ອມໆກັນເນາະ ຖ້າບໍ່ເຮັດວຽກພ້ອມກັນ ເຮັດທີມງານເຂົ້າມາ ບາງຄົນຈະໄດ້ກິນຟຣີກໍມີເນາະ ເລື່ອງນີ້ນະ ແລ້ວຕອນນີ້ເນາະ ຍ້ອນຫຍັງຂ້າພະເຈົ້າຈຶ່ງບອກໃຫ້ ຖ້າເຮັດເປັນທີມຕ້ອງໄປເຊົ່າ VPS ຍ້ອນວ່າ VPS ນີ້ມັນໄດ້ສູງ ເພາະວ່າເຊົ່າ VPS ນີ້ຈະເປັນຂອງຄົນຕ່າງປະເທດເນາະ ແລ້ວ VPS ນີ້ມັນມູນຄ່າພຽງ 10 ໂດລາຕໍ່ເດືອນເທົ່ານັ້ນ ແລ້ວເຮົາເອົາຕົວນີ້ເນາະ ຕົວຢ່າງວ່າ ເອົາ 10 ຢູໂຣເທົ່າກັບ 10.99 US ໂດລາ ພຽງແຕ່ເຮົາຫຼິ້ນມື້ໜຶ່ງສາມາດຈ່າຍໄດ້ຄ່າຫຍັງ ຄ່າ VPS ຢູ່ແລ້ວ. ສະນັ້ນເຮົາຫຼິ້ນມື້ໜຶ່ງເພື່ອຈ່າຍຄ່າ VPS ເນາະ ແລ້ວ 20 ມື້ ຫຼື 19 ມື້ຂອງເດືອນ ຫຼື 29 ມື້ຂອງເດືອນ ເຮົາເອົາມາຄູນກຳໄລໃຫ້ເຮົາວ່າເຮົາໄດ້ເທົ່າໃດ ໄດ້ຢູ່ 390 ຢູໂຣເນາະ ເນາະ ຕໍ່ເດືອນ ມາຄູນກັບເງິນກີບ ມັນຖືກຢູ່ທີ່ ແມ່ນ 10,000 ຫວາ ປະມານ 9,000 ເນາະ ເອົາປະມານນີ້ຊະ 9,000 ຖືກຢູ່ 2,639,000 ກີບເນາະ ມັນກໍຄຸ້ມ ມັນກໍຄຸ້ມ ເພາະໄດ້ຫຼາຍກວ່າເງິນເດືອນຢູ່ແລ້ວເນາະ ອິດສະຫຼະໃຫ້ເຮົາອີກເນາະ ເຮົາສາມາດໃຊ້ມືຖືຫຼິ້ນກໍໄດ້ຄືກັນ ເຮົາສາມາດໃຊ້ມືຖືໄປເປີດ VPS ກໍໄດ້ຄືກັນນະ ນີ້ຄືການຫາເງິນທີ່ບໍ່ຕ້ອງກັງວົນເຖິງຄົນອື່ນ ແຕ່ວ່າຂ້າພະເຈົ້າເວົ້າໄປ ແຕ່ຂ້າພະເຈົ້າບໍ່ມີທີມງານ ຈຶ່ງບໍ່ສາມາດເຮັດໄດ້ ເພາະວ່າຖ້າເຮົາມີທີມງານຢູ່ທີ່ 100 ຄົນນີ້ບໍ່ໄດ້ 100 ຄົນນີ້ເອົາມາຄູນກັບ 0.01 ນີ້ນະ 100 ຄົນ 100 ຄົນ 100 ຄົນຄູນ 0.01 ໄດ້ພຽງ 1 ໂດລາ 1 ຢູໂຣເນາະ ຖ້າເຮົາມີ 1,000 ຄົນຈຶ່ງໄດ້ ຈຶ່ງຄຸ້ມຄ່າ ຂ້າພະເຈົ້າຈຶ່ງແນະນຳໃຫ້ ຖ້າຊອກທີມ ຕ້ອງຊອກໃຫ້ເຖິງ 1,000 ຄົນແລ້ວຈຶ່ງມາຫຼິ້ນຕົວນີ້ ຂ້າພະເຈົ້າເຄີຍຫຼິ້ນກັບຄົນໄທແລ້ວເນາະ ແຕ່ເວັບຂອງຄົນໄທ ຂ້າພະເຈົ້າໄດ້ເອົາເວັບຂອງຂ້າພະເຈົ້າລົງໄປລະ ເຂົາລົບຂ້າພະເຈົ້າອອກຈາກກຸ່ມຫັ້ນລະເນາະ ຂ້າພະເຈົ້າບໍ່ໄດ້ເປັນທີມກັບເຂົາ ເພາະວ່າຕອນທຳອິດຂ້າພະເຈົ້າບໍ່ເຂົ້າໃຈວ່າເຂົາຈະໃຊ້ແຕ່ເວັບຂອງເຂົາ ຂ້າພະເຈົ້າວ່າໜ້າຈະ ຖ້າຂ້າພະເຈົ້າໃຊ້ເວັບຂອງຂ້າພະເຈົ້າ ເຂົາກໍເອົາຄືກັນຫັ້ນນະ ເວລາເອົາໄປຮອດແມ່ທີມຂອງທີມງານຫັ້ນ ລຶບຂ້າພະເຈົ້າອອກຈາກກຸ່ມຫັ້ນນະ ແລ້ວ ເພາະວ່າການຫາເງິນແບບງ່າຍໆເນາະ ແຕ່ວ່າຕ້ອງ ຈຸດທີ່ຍາກມາຄື IP ຄອມຕົວໜຶ່ງໃຊ້ໄດ້ພຽງຄັ້ງດຽວພາຍໃນ 24 ຊົ່ວໂມງເທົ່ານັ້ນ ຈຸດນີ້ຄືຈຸດທີ່ວ່າເຂົາມີຂໍ້ຈຳກັດເນາະ ແລ້ວອັນນີ້ບໍ່ຮູ້ວ່າເຂົາຈະປິດເມື່ອໃດ ແຕ່ວ່າເວັບພວກນີ້ມັນຈ່າຍມາ ແລ້ວກໍມານານແສນນານລະ ມີອີກຫຼາຍໆເວັບທີ່ຈ່າຍມາຕັ້ງເປັນ 10 ປາຍປີມາລະ ແຕ່ວ່າມັນໄດ້ນ້ອຍເນາະ ມັນໄດ້ນ້ອຍ ບໍ່ໄດ້ຫຼາຍຄືຕົວນີ້ ແລ້ວກັບມັນມີພຽງຊ່ອງທາງດຽວ ແຕ່ເວັບຕົວທີ່ຂ້າພະເຈົ້າແນະນຳນີ້ມີຢູ່ສອງຊ່ອງທາງ ເວລາເຮົາຖອນເຂົ້າ PayPal ຫຼືວ່າເຂົ້າ Perfect Money ແລ້ວເຮົາຈຶ່ງຖອນອອກມາເປັນເງິນສົດເນາະ ໄດ້ ຂ້າພະເຈົ້າເຄີຍຖອນຜ່ານ Perfect Money ມາແລ້ວ ແຕ່ບໍ່ແມ່ນບັນຊີພວກນີ້ ຂ້າພະເຈົ້າຫຼິ້ນທຸລະກິດອັນອື່ນເນາະ ໄດ້ແບບນັ້ນ. ນີ້ຄືວິທີການຂອງຂ້າພະເຈົ້າທີ່ວ່າ ຖ້າເຮົາເຮັດ YouTube ນະ ເຮົາມີທີມງານຫຼາຍ ຄືຄົນທີ່ມາ Subscribe ເຮົາເປັນໝື່ນ ເປັນພັນນະ ແລ້ວເອົາທີມງານນັ້ນມາແຂ່ງນະ ທຸກຄົນໄດ້ເງິນທັງໝົດເລີຍ ຈະບໍ່ຄື YouTube YouTube ນີ້ບາງຄົນທີ່ເກັ່ງເນາະ ມີເກັ່ງ ເຮັດຄລິບຢ່າງອື່ນມາ ເຂົາຈະໄດ້ເງິນ ເຂົາໄດ້ເງິນຫຼາຍກວ່າຄົນທີ່ມີຄົນ Subscribe ເປັນພັນແລ້ວ ຢູ່ໃນມາດຕະຖານແລ້ວ ແຕ່ວ່າຄລິບຂອງເຂົາບໍ່ໜ້າສົນໃຈ ຈະບໍ່ໄດ້ເງິນຄືກັນ. ຖ້າເຮົາເຮັດຈັ່ງຊີ້ຕ້ອງສະເໝີພາບ ຕ້ອງດູມັນອີກເນາະ ບໍ່ແມ່ນວ່າເລື່ອງງ່າຍໆອີກ. ພຽງແຕ່ແນະນຳໃຫ້ທຸກຄົນຮູ້ເນາະ ການຫາເງິນອອນລາຍມີຫຼາຍຊ່ອງທາງເນາະ ຂ້າພະເຈົ້າຈຶ່ງແນະນຳແບບຊີ້ເນາະ ແລ້ວໃຫ້ທຸກຄົນໄປສຶກສາເອົາເອງເນາະ ເພາະວ່າຂ້າພະເຈົ້າກໍແນະນຳແຕ່ສ່ຳນີ້ກ່ອນ. ແມ່ນ ມີຢູ່ຫ້າຄລິກແຫຼະ ຫ້າຄລິກໄດ້ເທົ່ານີ້ 0.03 ໂດລາ. ຖ້າເຮົາມີທີມງານເປັນພັນຄົນນີ້ ມື້ໜຶ່ງ ມື້ລະ 10 ໂດລາ ມື້ລະ 10 ໂດລາໄປ ໂອ້ ເຈັງເລີຍເນາະ. ມີແຕ່ສ່ຳນີ້ເນາະ ໂຊກດີເດີ. ມີຫຍັງກໍແຊັດຖາມຫາເລີຍ. ຂ້າພະເຈົ້າຈະເອົາລິງເອົາເຂົ້າຂ້າງຫຼັງ ແລ້ວໃຜສົນໃຈກໍສະໝັກໄປ ແລ້ວມາຖາມຂ້າພະເຈົ້າໄດ້ເນາະ ວ່າຍັງມີຊ່ອງທາງທີສອງແມ່ນຫຍັງ ແມ່ນຫຍັງເນາະ. ເພາະວ່າອະທິບາຍໄປມັນຈະຫຼາຍເດ້ ຕອນນີ້ຢູ່ 19 ນາທີແລ້ວ ແລ້ວຂ້າພະເຈົ້າຈະອະທິບາຍພຽງນ້ອຍໆນີ້ເນາະ. ຖ້າໃຜສົນໃຈກໍຕິດຕໍ່ມາທາງຂ້າພະເຈົ້າ ຫຼືມາຫາຂ້າພະເຈົ້າ ຂ້າພະເຈົ້າຈະແນະນຳໃຫ້ລາຍລະອຽດກວ່ານີ້ເນາະ. ນີ້ຄືນອກຈາກ ຢູທູບເນາະ. ເພາະວ່າຕົວນີ້ເຮົາສາມາດເອົາໄປເຂົ້າໃນເວັບໄຊ, ເອົາໄປເຂົ້າໃນເຟສບຸກກໍໄດ້ເງິນ, ແຕ່ບໍ່ຕ້ອງເຮັດແບບນີ້ໄປ. ເຮົາພຽງແຕ່ຄົນມາເຂົ້າເຟສບຸກຂອງເຮົາກໍໄດ້ເງິນຄືກັນ. ແຕ່ຂ້າພະເຈົ້າຈະແນະນຳໂຕຈຸດທີໜຶ່ງກ່ອນເນາະ, ຈຸດທີສອງຈະບອກ ໄປຊອກເອງເນາະ. ຂອບໃຈ. ໂຊກດີເດີທຸກທ່ານ, ຂໍໃຫ້ລ່ຳລວຍກັບທີມງານເນາະ.